中老兩國呢，可以說是山同脈、水同源。習近平主席也曾經指出，作為社會主義同志加兄弟，中老關係啊，在中國周邊外交中具有特殊重要的位置。您怎麼看待這樣的一份情誼？ ຈະເວົ້າເຖິງການພົວພັນລາວ ແລະ ຈີນສະເພາະ. ສຳລັບ ສປປ ລາວ ພວກເຮົາມີຄວາມຮູ້ສຶກປີຕິຊົມຊື່ນທີ່ສຸດ ທີ່ ສປ ຈີນ ເປັນປະເທດໃຫຍ່ໃນໂລກ ທາງດ້ານເສດຖະກິດ ຫຼືວ່າການເມືອງ ຄວາມໝັ້ນຄົງ. ແລະ ລາວ ແລະ ຈີນ ກໍຖືວ່າເປັນເພື່ອນ ນອກຈາກບ້ານໃກ້ເຮືອນຄຽງແລ້ວ ກໍເປັນເພື່ອນຮ່ວມອຸດົມການສັງຄົມນິຍົມດຽວກັນ. ສະນັ້ນ ບົນຈິດໃຈດັ່ງກ່າວນີ້ ສອງພັກສອງລັດ ແລະ ປະຊາຊົນສອງຊາດ ກໍໄດ້ມີການພົວພັນທີ່ເປັນມູນເຊື້ອທີ່ດີ. ຕົວຢ່າງຄືສະໄໝຕໍ່ສູ້ກູ້ຊາດໃນເມື່ອກ່ອນ ພັກລັດ ແລະ ປະຊາຊົນລາວກໍໄດ້ຮັບການສະໜັບສະໜູນຢ່າງຈິງໃຈ ໂດຍບໍ່ໄດ້ຮຽກຮ້ອງອັນຄ່າທົດແທນໃດໆ ຈາກພັກລັດ ແລະ ປະຊາຊົນຈີນອ້າຍນ້ອງ ໃຫ້ການສະໜັບສະໜູນ ຈຶ່ງເຮັດໃຫ້ພາລະກິດການປະຕິວັດປົດປ່ອຍຊາດຂອງ ສປປ ລາວ ໃນເມື່ອກ່ອນ ຖືວ່າໄດ້ຮັບໄຊຊະນະ ແລະ ສະຖາປະນາ ສປປ ລາວ ໃນປັດຈຸບັນນີ້. 您又是如何去理解中老命運共同體？ ເປັນຕົ້ນ ລາວກັບຈີນ ເປັນປະເທດ ບໍ່ພຽງແຕ່ເປັນປະເທດບ້ານໃກ້ເຮືອນຄຽງເທົ່ານັ້ນ ແຕ່ວ່າເປັນເພື່ອນມິດທີ່ດີຕໍ່ກັນ ຕາມຂອບຮ່ວມມືຮອບດ້ານໝັ້ນຄົງຍາວນານ ແລະ ການສ້າງຄູ່ຮ່ວມຊະຕາກຳລາວ-ຈີນ. ສິ່ງດັ່ງກ່າວນີ້ມັນກໍສອດຄ່ອງກ່ຽວກັບແນວຄິດລິເລີ່ມເນາະ ຂອງ ສປ ຈີນ ໂດຍແມ່ນເລຂາທິການໃຫຍ່ ປະທານປະເທດ ສີຈິ້ນຜິງ ກໍໄດ້ກຳນົດແນວທາງການພົວພັນຮ່ວມມືສາກົນແບບໃໝ່ ໂດຍສະເພາະເປັນການປະຕິບັດແນວຄິດລິເລີ່ມໜຶ່ງແລວໜຶ່ງເສັ້ນທາງໃນປັດຈຸບັນນີ້. ສປປ ລາວ ພວກເຮົາກໍຖືວ່າໄດ້ຕັ້ງໜ້າເນາະ ເຂົ້າຮ່ວມມືກັບຝ່າຍຈີນໃນການປະຕິບັດນະໂຍບາຍດັ່ງກ່າວ, ເຊິ່ງສາຍພົວພັນດັ່ງກ່າວນີ້ຖືວ່າໄດ້ຖືກຍົກລະດັບຂຶ້ນສູ່ລະດັບສູງ. 我了解到哈，在您的閱讀書單中呢，也有習近平主席的著作，包括像《擺脫貧困》、《習近平談治國理政》。書中的哪些思想會讓您產生共鳴？ ແນວຄິດທີ່ເພິ່ນໄດ້ຂຽນໄວ້ປຶ້ມນັ້ນ ອັນສຳຄັນນະແມ່ນເພິ່ນຖືເອົາປະຊາຊົນເປັນຫຼັກໃນການນຳພາຂອງພັກ. ຖ້າວ່າປະຊາຊົນສະໜັບສະໜູນ ພັກພວກເຮົານີ້ມີຄວາມໝັ້ນຄົງຍືນຍົງ. ຖ້າວ່າປະຊາຊົນບໍ່ສະໜັບສະໜູນນີ້ ພັກກຳອຳນາດນີ້ກໍຈະມີ ເອີ້ນວ່າຄວາມສ່ຽງ ແລະ ສັ່ນຄອນເນາະ. ຍ້ອນແນວນັ້ນນະ ເພາະລາວ ແລະ ຈີນນີ້ມີພັກການເມືອງດຽວເນາະ ເຊິ່ງແມ່ນພັກຄອມມິວນິດນັ້ນແຫຼະ ເປັນຜູ້ນຳພາ. ສະນັ້ນ ການຖືປະຊາຊົນເປັນໃຈກາງ ຖືປະຊາຊົນເປັນກົກ ນຳເອົາຄວາມຄິດຄວາມເຫັນ ຄຳສະເໜີ ຄວາມມຸ່ງມາດປາດຖະໜາຂອງປະຊາຊົນ ແລ້ວກໍພັດທະນາທຸກສິ່ງທຸກຢ່າງແມ່ນເພື່ອປະຊາຊົນ. ອັນນີ້ເປັນຫຼັກການທີ່ຈະຕ້ອງໄດ້ຍຶດໝັ້ນໃນຫຼັກການຂອງພັກ ກໍຄືອຸດົມຄະຕິຂອງພັກ.